ສະບາຍດີທຸກທ່ານທີ່ມີກຽດ. ພວກເຮົາໜ່ວຍງານປ້ອງກັນຄວາມປອດໄພ ຍິນດີຕ້ອນຮັບທ່ານເຂົ້າສູ່ການຝຶກອົບຮົມ ການແນະນຳກ່ຽວກັບຄວາມປອດໄພທົ່ວໄປ ໃນເຂດໂຄງການບໍ່ຄຳ ຄຳເກີດແສນອຸດົມ. ກົດລະບຽບໂດຍລວມຂອງໂຄງການ. ຂໍ້ຫ້າມ: ຫ້າມບໍ່ໃຫ້ພະນັກງານບຸກຄົນໃດນຳພາຄົນພາຍນອກເຂົ້າໄປເຄື່ອນໄຫວ ຫຼື ເຮັດວຽກກັບໜ້າທີ່ຕົນເອງຮັບຜິດຊອບຢ່າງເດັດຂາດ ເຊັ່ນ ຮັບໝູ່ຄູ່ຕົນເອງໄປຮຽນຂັບລົດ, ຊອກຄົ້ນສາຍແຮ່ ຫຼື ເກັບຕົວຢ່າງແຮ່ເປັນຕົ້ນ. ຫ້າມບຸກຄົນໃດໜຶ່ງມີການຄອບຄອງ, ນຳໃຊ້ຢາເສບຕິດ, ເຄື່ອງດື່ມທີ່ມຶນເມົາໃນພື້ນທີ່ເຮັດວຽກຂອງໂຄງການ ເຊັ່ນ ປະເພດຢາບ້າ, ເຮໂຣອີນ, ກັນຊາ. ຖ້າກວດພົບເຫັນ ຈະຖືກກັກຕົວ, ສົ່ງໃຫ້ເຈົ້າໜ້າທີ່ເພື່ອດຳເນີນຄະດີຕາມລະບຽບກົດໝາຍບ້ານເມືອງ, ພ້ອມທັງຍົກເລີກສັນຍາຈ້າງໂດຍທັນທີ ແລະ ຈະບໍ່ໄດ້ຮັບເງິນເດືອນສຸດທ້າຍອີກດ້ວຍ. ຫ້າມບໍ່ໃຫ້ມີການລັກເອົາຊັບສິນຂອງບໍລິສັດ ເຊັ່ນ ແຮ່, ນ້ຳມັນ ແລະ ເຄື່ອງໃຊ້ອື່ນໆ. ໃນກໍລະນີຈັບໄດ້ບຸກຄົນດັ່ງກ່າວ ຈະໄດ້ຖືກປັບໃໝສາມເທົ່າ ໂດຍອີງໃສ່ມູນຄ່າຂອງວັດຖຸ. ຫ້າມບໍ່ໃຫ້ພະນັກງານບຸກຄົນໃດຖືອາວຸດສົງຄາມ ຫຼື ວັດຖຸລະເບີດ, ເຄມີທີ່ເປັນອັນຕະລາຍ ເຂົ້າໄປໃນພື້ນທີ່ການຜະລິດຂອງບໍລິສັດ, ຍົກເວັ້ນທະຫານປ້ອງກັນທີ່ສາມາດຖືອາວຸດສົງຄາມໄດ້ເທົ່ານັ້ນ. ຫ້າມບໍ່ໃຫ້ມີການນຳໃຊ້ພາຫະນະຂອງບໍລິສັດ ຫຼື ກົນຈັກທຸກປະເພດໄປນຳໃຊ້ວຽກສ່ວນຕົວ. ຖ້າມີຄວາມຈຳເປັນ, ຕ້ອງເຮັດໃບສະເໜີ, ເຊັນອະນຸມັດຕາມຂັ້ນຕອນ. ຫ້າມພະນັກງານທຸກໆຄົນເອົາເຄື່ອງແບບ, ບັດພະນັກງານຕົວເອງ ໃຫ້ຄົນນອກ ຫຼື ສະມາຊິກຄອບຄົວຢືມ ຫຼື ນຸ່ງຖື ເພື່ອລັກລອບເຂົ້າພື້ນທີ່ການຜະລິດຂອງບໍລິສັດ. ຫ້າມພະນັກງານທີ່ບໍ່ມີໃບອະນຸຍາດຂັບຂີ່ ຫຼື ບໍ່ມີສ່ວນກ່ຽວຂ້ອງ ຂັບລົດ ແລະ ນຳໃຊ້ພາຫະນະຂອງບໍລິສັດເດັດຂາດ, ຍົກເວັ້ນແຕ່ພະນັກງານຂັບລົດ ຫຼື ຜູ້ທີ່ມີໃບອະນຸຍາດຂັບຂີ່ເທົ່ານັ້ນ. ຖ້າພົບເຫັນບຸກຄົນໃດມີການຝ່າຝືນທຸກໆຂໍ້ກຳນົດທີ່ໄດ້ກ່າວມາຂ້າງເທິງນັ້ນ, ຈະໄດ້ສັ່ງຢຸດວຽກທັນທີ ແລະ ຈະໄດ້ຖືກປະຕິບັດຕາມລະບຽບຂອງບໍລິສັດທີ່ໄດ້ວາງອອກ. ກົດລະບຽບແຄ້ມ, ການບໍລິຫານແຄ້ມທີ່ພັກອາໄສຂອງໂຄງການບໍ່ຄຳ ຄຳເກີດແສນອຸດົມ. ການຈັດຫາຫ້ອງພັກເຊົ່າ ຫຼື ການຫ້າມຍົກຍ້າຍຫ້ອງພັກໂດຍບໍ່ໄດ້ຮັບອະນຸຍາດ, ຮັກສາຄວາມສະອາດ, ຫ້າມຖິ້ມຂີ້ເຫຍື້ອຊະຊາຍ, ການແນະນຳພື້ນທີ່ຈອດລົດສ່ວນຕົວ ແລະ ລົດບໍລິສັດ, ການຫ້າມຟົດແຊວໃນພື້ນທີ່ແຄ້ມ ແລະ ຫ້າມແຕ່ງຢູ່ກິນໃນພື້ນທີ່ແຄ້ມ, ການຫ້າມເຂົ້າອອກແຄ້ມໃນໂມງການເຮັດວຽກ ຫຼື ເລີກວຽກ, ການຫ້າມໃຊ້ຫ້ອງຮ່ວມກັນລະຫວ່າງຍິງຊາຍ, ຫ້າມບໍ່ໃຫ້ສ້າງຄວາມວຸ່ນວາຍ ຫຼື ຕີກັນພາຍໃນພື້ນທີ່ໂຄງການ, ຫ້າມນຳເອົາອາວຸດສົງຄາມ ຫຼື ວັດຖຸອັນຕະລາຍເຂົ້າມາໃນພື້ນທີ່ໂຄງການ. ຫຼັງ 21 ໂມງ 30 ນາທີ, ຫ້າມໃຊ້ສຽງດັງອັນເປັນການລົບກວນຄົນອື່ນ, ຫ້າມຫຼິ້ນການພະນັນ ຫຼື ສິ່ງທີ່ຜິດກົດໝາຍຢູ່ໃນພື້ນທີ່ໂຄງການ, ຫ້າມບໍ່ໃຫ້ເສບຢາເສບຕິດ ຫຼື ຄອບຄອງຢາເສບຕິດຢູ່ໃນພື້ນທີ່ໂຄງການ. ນະໂຍບາຍເພື່ອສຸຂະພາບ ແລະ ສິ່ງແວດລ້ອມທີ່ປອດໄພ. ໂຄງການບໍ່ຄຳ ຄຳເກີດແສນອຸດົມ ມີຄວາມເຊື່ອວ່າທຸກໆການບາດເຈັບແມ່ນສາມາດປ້ອງກັນໄດ້ ແລະ ເຊື່ອວ່າຄວາມລະມັດລະວັງຂອງຄົນເຮົາກໍເປັນສ່ວນໜຶ່ງທີ່ສຳຄັນໃນການດຳເນີນວຽກງານໃຫ້ມີຄວາມປອດໄພ ແລະ ມີປະສິດທິພາບສູງ. ຕ້ອງປົກປັກຮັກສາສິ່ງແວດລ້ອມ ແລະ ຊັບພະຍາກອນທຳມະຊາດ. ຕ້ອງປະຕິບັດຕາມທຸກໆກົດລະບຽບ, ຫຼັກການ ແລະ ມາດຕະຖານຂອງການເຮັດວຽກ. ຕ້ອງຈັດຫາ ແລະ ບຳລຸງຮັກສາສະພາບແວດລ້ອມຂອງໜ້າວຽກ ເພື່ອໃຫ້ພະນັກງານທຸກໆຄົນປາສະຈາກຄວາມອັນຕະລາຍອັນເນື່ອງມາຈາກການໃຊ້ສານມຶນເມົາ ຫຼື ສານເສບຕິດອື່ນໆ. ຕ້ອງຮັກສາສຸຂະພາບດີ, ມີຄວາມປອດໄພ ແລະ ສະພາບແວດລ້ອມເອື້ອອຳນວຍຄວາມສະດວກໃນໜ້າວຽກ. ທຸກໆທ່ານຕ້ອງມີຄວາມຮັບຜິດຊອບຊ່ວຍເຫຼືອເຊິ່ງກັນແລະກັນ. ຕ້ອງເຮັດວຽກຢ່າງມີຄວາມປອດໄພ, ບໍ່ມີອັນຕະລາຍຕໍ່ສຸຂະພາບ, ພ້ອມກັນຮັກສາສິ່ງແວດລ້ອມ. ເ ເປັນໜ້າທີ່ຂອງໝົດທຸກຄົນ ເຊັ່ນ ລາຍງານທຸກເຫດການທີ່ມີຄວາມສ່ຽງອັນຕະລາຍໃຫ້ຫົວໜ້າຮັບຊາບ, ເຂົ້າຮ່ວມການຊຸກຍູ້ ແລະ ສົ່ງເສີມສຸຂະອະນາໄມຢູ່ສະຖານທີ່ເຮັດວຽກຢ່າງຫ້າວຫັນ. ທຸກໆຄົນຕ້ອງມາເຮັດວຽກໃນສະພາບທີ່ກຽມພ້ອມ ແລະ ສາມາດເຮັດວຽກໄດ້ດ້ວຍຄວາມປອດໄພ ແລະ ມີປະສິດທິຜົນ. ພື້ນທີ່ໂຮງງານ ມີສານເຄມີຊະນິດຕ່າງໆ ທີ່ນຳໃຊ້ຢູ່ບໍລິເວນໂຮງງານຜະລິດ, ມີທໍ່ຊະນິດຕ່າງໆ, ມີຫ້ອງນ້ຳ ແລະ ເຊບຕີຊາວເວີ ຫຼື ສະຖານທີ່ສະລ້າງເມື່ອສຳຜັດກັບສານເຄມີ, ມີສະຖານທີ່ພັກຜ່ອນ ແລະ ສະຖານທີ່ຮັບປະທານອາຫານ, ມີກອກນ້ຳທີ່ສາມາດດື່ມໄດ້. ເຂດຫ້າມເຂົ້າກ່ອນໄດ້ຮັບອະນຸຍາດ, ຫ້ອງຄວບຄຸມ ຫຼື ບັນຊາລະບົບໄຟຟ້າໂຮງງານ, ຫ້ອງຫຼອມຄຳ, ຫ້ອງເອຄາເຊຍ, ຫ້ອງທົດລອງ, ພື້ນທີ່ເກັບມ້ຽນສານເຄມີຊະນິດຕ່າງໆ, ພື້ນທີ່ໄຟຟ້າແຮງສູງ ແລະ ອື່ນໆ. ເຄື່ອງປ້ອງກັນສ່ວນບຸກຄົນຂັ້ນພື້ນຖານທີ່ຕ້ອງໄດ້ສວມໃສ່. ໝວກກັນກະທົບ ຕ້ອງປັບໃຫ້ພໍດີກັບຫົວຂອງຕົນເອງ. ສາຍຮັດກັນຕົກ ຕ້ອງຕິດໂຕສະເໝີເມື່ອເຮັດວຽກທີ່ສູງ. ໃສ່ແວ່ນດຳສຳລັບເຮັດວຽກກາງເວັນ, ໃສ່ແວ່ນຂາວສຳລັບເຮັດວຽກກາງຄືນ, ໃສ່ເກີບຫົວເຫຼັກ, ຄວນໃສ່ເກີບໄວ້ຕະຫຼອດເວລາຂັບລົດ, ຄວນນຸ່ງເສື້ອທີ່ມີແຖບສະທ້ອນແສງ. ຖ້າເປັນໜ້າຫົວຄຸມງານ, ຜູ້ຊ່ວຍຄຸມງານ ຢູ່ໃນບໍ່ແຮ່, ຄວນມີວິທະຍຸຕິດໂຕເພື່ອການສື່ສານທຸກເວລາ, ໂຄມໄຟ. ທຸກຄົນຄວນຖືບັດຜ່ານການຝຶກອົບຮົມເຂົ້າພື້ນທີ່ທຸກເວລາ ໃນໂມງງານການເຂົ້າອອກບໍ່ແຮ່. ຜ້າອັດປາກ, ດັງ ແລະ ໜ້າກາກ ຕ້ອງສວມໃສ່ໃຫ້ຖືກກັບໜ້າງານ. ຜ້າອັດປາກທົ່ວໄປ ສຳລັບຝຸ່ນທຳມະດາທົ່ວໄປໃນເຂດບໍ່ແຮ່. ໜ້າກາກພິເສດ ສຳລັບຝຸ່ນ ຫຼື ອາຍຄວັນທີ່ມີທາດເຄມີເຈືອປົນ. ຖົງມື ແລະ ເຄື່ອງອັດຮູ. ຖົງມືໃຊ້ເມື່ອດ້ານສາທາລະນະສຸກ ແລະ ການແພດ ເພື່ອປ້ອງກັນການຕິດເຊື້ອ ເຊັ່ນ ການຕິດຕໍ່ກັບເລືອດ, ນ້ຳລາຍ ຫຼື ສານຂັດອອກ. ດ້ານການທຳຄວາມສະອາດ ແລະ ການເບິ່ງແຍງສຸຂະພາບ ເວລາໃຊ້ສານເຄມີ, ຢາຂ້າເຊື້ອ ຫຼື ສານເປື້ອນ. ອຸດສາຫະກຳ ແລະ ການສ້າງ ເພື່ອປ້ອງກັນມືຈາກບາດເຈັບ, ຄວາມຮ້ອນ ຫຼື ສານເຄມີ. ການປຸງແຕ່ງອາຫານ ເພື່ອຮັກສາຄວາມສະອາດ ແລະ ຫຼີກລ່ຽງການປົນເປື້ອນ. ເຄື່ອງອັດຮູໃຊ້ເມື່ອສະພາບແວດລ້ອມມີສຽງດັງ ເຊັ່ນ ໃນໂຮງງານ, ການກໍ່ສ້າງ ຫຼື ເວລາໃຊ້ເຄື່ອງຈັກ. ການອອກກຳລັງກາຍ ຫຼື ກິດຈະກຳນອກເຮືອນ ເຊັ່ນ ຍິງປືນ, ຂີ່ລົດຈັກ ຫຼື ເຮັດສວນ. ການນອນຫຼັບ ຖ້າຢູ່ໃນສະພາບແວດລ້ອມທີ່ມີສຽງລົບກວນ. ອຸປະກອນຊຳລະເຄມີ. ວິທີໃຊ້ອຸປະກອນຊຳລະເຄມີ. ເມື່ອສານເຄມີເຂົ້າຕາ, ເປີດນ້ຳລ້າງຕາທັນທີ, ກວດເບິ່ງວ່ານ້ຳສະອາດ ແລະ ບໍ່ຮ້ອນ. ລ້າງຕາຢ່າງໜ້ອຍ 15 ນາທີ ໂດຍການກະຈາຍນ້ຳເຂົ້າໃສ່ຕາ. ເມື່ອສານເຄມີຫຼົງລົງຮ່າງກາຍ, ໃຫ້ໃຊ້ເຄື່ອງລ້າງໂດຍດຶງກ້ານຄັນສັກ, ແກະເຄື່ອງນຸ່ງ ແລະ ເຄື່ອງປ້ອງກັນທີ່ປົນເປື້ອນ. ລ້າງຮ່າງກາຍຢ່າງໜ້ອຍ 15 ຫາ 20 ນາທີ. ຫຼັງຈາກລ້າງ, ຕິດຕໍ່ໂຮງໝໍ ຫຼື ຫາຜູ້ຊ່ຽວຊານດ່ວນ. ບໍ່ຄວນໃຊ້ຢາ ຫຼື ວິທີປິ່ນປົວດ້ວຍຕົວເອງໂດຍບໍ່ມີຄວາມຮູ້. ລະບຽບການຂັບຂີ່ໃນສະໜາມ. ປ້າຍຈໍລະຈອນ, ກະລຸນາປະຕິບັດຕາມປ້າຍ ແລະ ສັນຍານຈໍລະຈອນ. ຄວາມໄວຈຳກັດ, ກະລຸນາຜ່ອນຄວາມໄວ ແລະ ຢ່າຂັບຂີ່ເກີນຄວາມໄວທີ່ກຳນົດໄວ້. ຮັກສາໄລຍະຫ່າງ, ກະລຸນາຂັບຂີ່ດ້ວຍຄວາມລະມັດລະວັງ ແລະ ຮັກສາໄລຍະຫ່າງຈາກລົດຄັນດ້ານໜ້າຢ່າງເໝາະສົມ. ຄວາມໄວຈຳກັດໃນແຄ້ມ, ຄວາມໄວຈຳກັດໃນແຄ້ມ 20 ກິໂລແມັດຕໍ່ຊົ່ວໂມງ. ການຈຳກັດ ຜູ້ໂດຍສານ, ຫ້າມບໍ່ໃຫ້ຜູ້ໂດຍສານຢູ່ກະບະລົດດ້ານຫຼັງໃນເວລາເດີນທາງ. ການຈອດລົດ, ກະລຸນາຖອຍຈອດຢ່າງດຽວ. ເປີດໄຟຕາລົດກາງເວັນ ແລະ ກາງຄືນ. ສັນຍານແກ, ບີບແກໜຶ່ງບາດກ່ອນຕິດຈັກ, ບີບແກສອງບາດກ່ອນອອກລົດ ແລະ ບີບແກສາມບາດເວລາຖອຍລົດ.